ພິທີຈັດຂຶ້ນໃນວັນທີ 25 ກຸມພາ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ມີທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະທານສູນກາງສະຫະພັນແມ່ຍິງລາວ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບັນດາທ່ານທູຕານຸທູດ, ຕາງໜ້າອົງການຈັດຕັ້ງສາກົນ, ຜູ້ຕາງໜ້າທະນາຄານໂລກ, ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ບັນດາສະມາຄົມທຸລະກິດ, ຜູ້ປະກອບການໃນຂອບເຂດທົ່ວປະເທດເຂົ້າຮ່ວມ. ການຈັດງານໃນຄັ້ງນີ້ເພື່ອເຕົ້າໂຮມຫົວໜ່ວຍຈຸນລະວິສາຫະກິດໃນທົ່ວປະເທດ ມານຳສະເໜີ ແລະ ໂຄສະນາຜ່ານງານວາງສະແດງໃຫຍ່ລະດັບຊາດອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ, ສົ່ງເສີມຜູ້ຜະລິດ, ຜູ້ບໍລິການ ແລະ ເພີ່ມໂອກາດການເຂົ້າເຖິງຕະຫຼາດ, ເປີດຊ່ອງທາງການພັດທະນາ ແລະ ຮ່ວມມືທາງທຸລະກິດ, ຍາດແຍ່ງການລົງທຶນ ແລະ ການຄ້າ, ການເຂົ້າເຖິງແຫຼ່ງທຶນ, ກ້າວຂຶ້ນສູ່ການເຊື່ອມໂຍງກັບຕ່ອງໂສ້ການຜະລິດ ແລະ ສ້າງມູນຄ່າເພີ່ມໃນພາກພື້ນ ແລະ ສາກົນ, ອຳນວຍຄວາມສະດວກໃນການປຶກສາຫາລື, ສ້າງເວທີສົນທະນາແລກປ່ຽນ, ສ້າງຄວາມຮັບຮູ້ ແລະ ສ້າງແຮງຈູງໃຈໃຫ້ຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເຫັນໄດ້ຄວາມສາມາດ ແລະ ຜົນງານໂດດເດັ່ນ, ເປັນການໂຄສະນາເອກອ້າງຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກໍຄືຜະລິດຕະພັນລາວທີ່ມີທ່າແຮງອອກສູ່ສາຍຕາໃນພາກພື້ນ ແລະ ສາກົນ, ເພີ່ມທະວີການຮ່ວມມືລະຫວ່າງພາກລັດ, ເອກະຊົນ, ຄູ່ຮ່ວມພັດທະນາ ແລະ ສະຖາບັນການເງິນ ເພື່ອເປັນການນຳສະເໜີຜົນງານ 20 ປີວຽກງານ MSMEs ຂອງກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຜົນງານຂອງຜະລິດຕະພັນລາວ ພາຍໃນງານປະກອບມີ 250 ຫ້ອງວາງສະແດງ 20 ປີວຽກງານຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຫ້ອງວາງສະແດງວຽກງານສູນກາງຊາວໜຸ່ມ, ຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ບັນດາແຂວງ, ນະຄອນຫຼວງ, ສະມາຄົມນັກທຸລະກິດໜຸ່ມ, ຕາງໜ້າຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ປະເທດຫວຽດນາມ, ຈີນ ແລະ ໄທ, ຫົວໜ່ວຍຈຸນລະວິສາຫະກິດຈາກສະມາຄົມສົ່ງເສີມ SME ລາວ, ຫົວໜ່ວຍຈຸນລະວິສາຫະກິດຈາກສະມາຄົມສົ່ງເສີມຜະລິດຕະພັນລາວ, ຫົວໜ່ວຍຈຸນລະວິສາຫະກິດຈາກສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທະນາຄານ ແລະ ສະຖາບັນການເງິນຈຸລະພາກ ແລະ ບູດຜູ້ໃຫ້ການສະໜັບສະໜູນງານ. ງານວາງສະແດງຈະດຳເນີນໄປຮອດວັນທີ 1 ມີນາ 2026. ຕະຫຼອດໄລຍະການຈັດງານຈະມີການຈັດສຳມະນາ ແລະ ກິດຈະກຳຕ່າງໆ ຢ່າງມ່ວນຊື່ນໄປຄຽງຄູ່ກັບນະໂຍບາຍຫຼຸດແລກແຈກແຖມ ກໍຄືລາຄາທີ່ເປັນມິດຕໍ່ຜູ້ຊື້ທຸກທ່ານ. ໃນວັນທີ 26 ກຸມພາ 2026 ຢູ່ທີ່ເດີ່ນທາດຫຼວງວຽງຈັນ, ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ມອບຖັງຂີ້ເຫຍື້ອຈຳນວນ 18 ໜ່ວຍ, ມູນຄ່າ 25 ລ້ານກວ່າກີບ ໃຫ້ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເພື່ອນຳໃຊ້ຢູ່ສຳນັກງານ ແລະ ສະຖານທີ່ທ່ອງທ່ຽວຕ່າງໆ ຄື ນຳໃຊ້ຢູ່ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທາດຫຼວງ, ຫໍພະແກ້ວ, ວັດສີສະເກດ, ຫໍຫຼັກເມືອງ ແລະ ຫໍສະໝຸດນະຄອນຫຼວງວຽງຈັນ, ເຊິ່ງຕາງໜ້າມອບໂດຍທ່ານ ເພັດສະບັນ ເຂີນວິໄລ ຮອງຫົວໜ້າຝ່າຍການຕະຫຼາດການຂາຍບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ກ່າວຮັບໂດຍທ່ານ ພອນຈັນ ແພງພູວັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ພອນຈັນ ແພງພູວັນ ໄດ້ກ່າວສະແດງຄວາມຂອບໃຈເປັນຢ່າງສູງມາຍັງບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ໃຫ້ການປະກອບສ່ວນໃນຄັ້ງນີ້, ເຊິ່ງເປັນການປະກອບສ່ວນທີ່ສຳຄັນຂອງຜູ້ປະກອບການພາກເອກະຊົນ ໃນການຮັກສາສິ່ງແວດລ້ອມ, ຄວາມສະອາດຈົບງາມໃນຕົວເມືອງ, ໂດຍສະເພາະກໍແມ່ນສະຖານທີ່ທ່ອງທ່ຽວ, ເຊິ່ງອຸປະກອນທີ່ໄດ້ຮັບຄັ້ງນີ້ຈະນຳໃຊ້ໃຫ້ເກີດຜົນປະໂຫຍດສູງສຸດ ແລະ ຫວັງວ່າໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ທ່ານ ເພັດສະຫວັນ ເຂີນວິໄລ ໄດ້ມີຄຳເຫັນກ່າວຕື່ມວ່າ ທາງບໍລິສັດລາວໂທລະຄົມມະນາຄົມມະຫາຊົນ ມີຄວາມຍິນດີໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນຕໍ່ວຽກງານດັ່ງກ່າວ ເພື່ອເປັນການຫຼຸດຜ່ອນຂີ້ເຫຍື້ອ ແລະ ທັງເປັນການສ້າງຕົວເມືອງ ກໍຄືສະຖານທີ່ທ່ອງທ່ຽວ ໃຫ້ມີສະພາບແວດລ້ອມທີ່ດີ. ຍືນຍົງ. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 26 ຫາ 27 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ເປັນປະທານໂດຍທ່ານນາງ ເພັດສະໝອນ ຊອນ ຫົວໜ້າສູນສະຖິຕິແຫ່ງຊາດ, ພ້ອມດ້ວຍຜູ້ຕາງໜ້າຈາກກະຊວງ ແລະ ຂະແໜງການຕ່າງໆ, ບັນດາກົມພາຍໃນກະຊວງການເງິນ ແລະ ຜູ້ແທນ 18 ແຂວງທົ່ວປະເທດເຂົ້າຮ່ວມ. ກອງປະຊຸມໄດ້ດຳເນີນເປັນເວລາ 2 ວັນ. ຜູ້ເຂົ້າຮ່ວມຈະໄດ້ຮັບຟັງການລາຍງານຜົນການຈັດຕັ້ງປະຕິບັດວຽກງານສະຖິຕິໃນປີ 2025 ເຊິ່ງເປັນປີທີ່ວຽກງານສະຖິຕິໄດ້ຢັ້ງຢືນບົດບາດເປັນກະດູກສັນຫຼັງໃນການວາງແຜນນະໂຍບາຍທ່າມກາງສິ່ງທ້າທາຍດ້ານເສດຖະກິດການເງິນ. ນອກຈາກນີ້ ຍັງໄດ້ມີເປົ້າໝາຍການຄົ້ນຄວ້າປຶກສາຫາລືກ່ຽວກັບການສ້າງຍຸດທະສາດການພັດທະນາລະບົບສະຖິຕິແຫ່ງຊາດ 2026 ຫາ 2030 ແລະ ວິໄສທັດຮອດປີ 2040, ການປັບປຸງກົດໝາຍວ່າດ້ວຍສະຖິຕິເພື່ອສອດຄ່ອງກັບສະພາບການໃໝ່, ການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນພັດທະນາຂະແໜງການເງິນ 2026 ຫາ 2030, ສືບຕໍ່ຍົກສູງຄຸນນະພາບ ແລະ ຄວາມທັນເວລາ, ສືບຕໍ່ຊຸກຍູ້ການນຳໃຊ້ເຕັກໂນໂລຊີເຂົ້າໃນການສ້າງຖານຂໍ້ມູນ Big Data ແລະ ເຊື່ອມໂຍງຖານຂໍ້ມູນລະຫວ່າງຂະແໜງການທ້ອງຖິ່ນໃຫ້ເປັນລະບົບດຽວກັນ, ສືບຕໍ່ເລັ່ງສະຫຼຸບ ແລະ ເຜີຍແຜ່ຜົນສຳເລັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5. ພ້ອມທັງກະກຽມດຳເນີນການສຳຫຼວດເສດຖະກິດທົ່ວປະເທດຄັ້ງທີ 4 ໃນປີ 2026 ໃຫ້ສຳເລັດຕາມແຜນການ. ໃນຕອນທ້າຍ, ປະທານກອງປະຊຸມໄດ້ຮຽກຮ້ອງໃຫ້ບັນດາຜູ້ແທນຈາກສູນກາງ ແລະ ທ້ອງຖິ່ນ ຈົ່ງພ້ອມກັນເອົາໃຈໃສ່, ເນື້ອໃນຈິດໃຈ ແລະ ຜົນສຳເລັດກອງປະຊຸມຄັ້ງນີ້ ໄປຜັນຂະຫຍາຍເຂົ້າໃນວຽກງານຕົວຈິງຂອງຕົນຢ່າງມີປະສິດທິພາບ ແລະ ປະສິດທິຜົນສູງສຸດ. ກອງປະຊຸມຈັດຂຶ້ນໃນວັນທີ 26 ກຸມພາ 2026 ທີ່ຫ້ອງການສາທາລະນະສຸກເມືອງໄຊທານີ ໂດຍການເປັນປະທານຂອງທ່ານ ສີສຸວັນ ພັນທະລັງສີ ປະທານແນວລາວສ້າງຊາດເມືອງ ແລະ ດຣ. ເຈັງເຮີ ໄຊເລຍວີ ຫົວໜ້າຫ້ອງການສາທາລະນະສຸກເມືອງ, ມີບັນດາຫ້ອງການອ້ອມຂ້າງວິຊາການອະນາໄມໂລກ, ວິຊາການຂະແໜງອະນາໄມ ແລະ ສົ່ງເສີມສຸຂະພາບນະຄອນຫຼວງວຽງຈັນ ພ້ອມດ້ວຍນາຍບ້ານພາຍໃນກຸ່ມທ່າງ່ອນເຂົ້າຮ່ວມ. ກອງປະຊຸມຄັ້ງນີ້ກໍເພື່ອຊີ້ແຈງການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ, ຢອດວັກຊີນປ້ອງກັນພະຍາດໂປລິໂອ, ເພື່ອປຶກສາຫາລືແຜນການເຄື່ອນໄຫວ ແລະ ໂຄສະນາປຸກລະດົມຮ່ວມກັນກັບຄະນະກຳມາທິການເພື່ອສຸຂະພາບແມ່ ແລະ ເດັກເມືອງ, ພ້ອມທັງຍົກໃຫ້ເຫັນເຖິງຄວາມຈຳເປັນອັນຮີບດ່ວນ, ເນື່ອງຈາກປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກວດພົບການລະບາດຂອງພະຍາດໂປລິໂອຄືນໃໝ່, ໂດຍລ່າສຸດໄດ້ພົບຜູ້ປ່ວຍໜຶ່ງກໍລະນີຢູ່ເມືອງຊົນນະບູລີ ແຂວງສະຫວັນນະເຂດ ແລະ ພົບເຊື້ອໃນເດັກທີ່ມີສຸຂະພາບແຂງແຮງອີກສອງຄົນ. ພະຍາດໂປລິໂອເປັນພະຍາດທີ່ອັນຕະລາຍ, ບໍ່ມີຢາປິ່ນປົວໃຫ້ຫາຍຂາດ ແລະ ສາມາດເຮັດໃຫ້ເດັກນ້ອຍພິການລ່ອຍແລ່ວຕະຫຼອດຊີວິດ. ດັ່ງນັ້ນ, ການຈັດຕັ້ງຂະບວນການນີ້ຈຶ່ງເປັນມາດຕະການດຽວທີ່ຈະຊ່ວຍສ້າງພູມຄຸ້ມກັນໝູ່ ແລະ ປົກປ້ອງລູກຫຼານໃຫ້ປອດໄພ. ສຳລັບທົ່ວເມືອງໄຊທານີໄດ້ວາງເປົ້າໝາຍການຢອດວັກຊີນອອກເປັນ 12 ກຸ່ມ, ໂດຍມີເປົ້າໝາຍຢອດວັກຊີນໂປລິໂອອາຍຸ 1 ເດືອນເຄິ່ງ ຫາ 5 ປີ ທັງໝົດ 23,764 ຄົນ. ໂຮງຮຽນອະນຸບານທັງພາກລັດ ແລະ ເອກະຊົນມີ 94 ແຫ່ງ, ມີນັກຮຽນ 9,570 ຄົນ. ໂຮງຮຽນປໍກຽມທັງພາກລັດ ເອກະຊົນມີ 34 ແຫ່ງ, ມີນັກຮຽນ 656 ຄົນ, ມີທີມແພດຈາກເມືອງ 30 ທ່ານ ແລະ ທີມແພດຈາກກອງທັບ 18 ທ່ານ. ພ້ອມນີ້, ຄະນະປະທານກໍໄດ້ຮຽກຮ້ອງໃຫ້ພໍ່ແມ່ຜູ້ປົກຄອງເດັກກຸ່ມເປົ້າໝາຍທຸກທ່ານ ຈົ່ງໃຫ້ຄວາມຮ່ວມມື ແລະ ພາລູກຫຼານຂອງຕົນໄປຮັບວັກຊີນ ເພື່ອຮ່ວມກັນກຳຈັດພະຍາດໂປລິໂອໃຫ້ໝົດໄປຈາກເມືອງໄຊທານີ ກໍຄືຂອບເຂດທົ່ວປະເທດ. ຫຼາຍຂຶ້ນ. ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມເຜີຍແຜ່ການຈົດທະບຽນສິດທິບັດ ແລະ ການຮ່ວມມືສາກົນກັບສຳນັກງານຊັບສິນທາງປັນຍາເອີຣົບ ຢູ່ທີ່ແຂວງຫຼວງນ້ຳທາ, ໂດຍການເປັນປະທານຮ່ວມຂອງທ່ານ ບັນຊາ ຈັນມິງ ຮອງຫົວໜ້າກົມຊັບສິນທາງປັນຍາ ແລະ ທ່ານປະລິນຍາເອກ ສຸລິວັນ ພົມມະຈິດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ. ມີບັນດາທ່ານຫົວໜ້າພະແນກ, ຮອງພະແນກ, ຜູ້ຕາງໜ້າຈາກພະແນກການອ້ອມຂ້າງແຂວງ ແລະ ເມືອງ, ກຸ່ມຜູ້ຜະລິດ, ຜູ້ປະກອບການ, ພະນັກງານທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທ່ານ ບັນຊາ ຈັນມິງ ຮອງຫົວໜ້າກົມຊັບສິນທາງປັນຍາ ໄດ້ກ່າວເນັ້ນເຖິງຄວາມສຳຄັນຂອງວຽກງານສິດທິບັດ ໃນຖານະເປັນກົນໄກສຳຄັນທີ່ຊ່ວຍຊຸກຍູ້ການຄົ້ນຄວ້າ, ການປະດິດສ້າງ ແລະ ການຖ່າຍທອດເຕັກໂນໂລຊີ. ເຊິ່ງການຈົດທະບຽນປົກປ້ອງສິດທິບັດບໍ່ພຽງແຕ່ປົກປ້ອງສິດທິຂອງນັກປະດິດສ້າງເທົ່ານັ້ນ, ແຕ່ຍັງສາມາດສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃນການນຳເອົາເຕັກໂນໂລຊີ ຫຼື ຫົວຄິດປະດິດສ້າງມາພັດທະນາການຜະລິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການຮ່ວມມືລະຫວ່າງກົມຊັບສິນທາງປັນຍາ ແລະ ສຳນັກງານສິດທິບັດເອີຣົບ ຖືເປັນບາດກ້າວສຳຄັນໃນການຍົກລະດັບມາດຕະຖານການພິຈາລະນາສິດທິບັດຂອງ ສປປ ລາວ ໃຫ້ມີຄຸນນະພາບຖືກຕ້ອງ ແລະ ວ່ອງໄວຍິ່ງຂຶ້ນ. ພ້ອມກັນນັ້ນ, ຍັງເປັນການສ້າງຄວາມສະດວກໃຫ້ແກ່ຜູ້ປະກອບການຈາກປະເທດໃນພາກພື້ນເອີຣົບ ທີ່ມີຄວາມປະສົງຈະຂໍຮັບການຄຸ້ມຄອງສິດທິບັດໃນ ສປປ ລາວ, ພ້ອມທັງເປີດໂອກາດໃນການແລກປ່ຽນຂໍ້ມູນທາງວິຊາການ ແລະ ຂໍ້ມູນສິດທິບັດລະຫວ່າງທັງສອງຝ່າຍ. ນອກຈາກນັ້ນ, ສຳນັກງານສິດທິບັດເອີຣົບ ຍັງໄດ້ໃຫ້ການສະໜັບສະໜູນໃນການສ້າງຂີດຄວາມສາມາດແກ່ພະນັກງານວິຊາການຂອງລາວ ໃຫ້ມີທັກສະ ແລະ ຄວາມຊຳນານຕາມມາດຕະຖານສາກົນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ກຸມພາ 2026 ທີ່ຫ້ອງປະຊຸມຂອງຕົນ, ໂດຍການເປັນປະທານຂອງທ່ານ ເພັດສົມພອນ ພົງໄພປະດິດ ຮອງຫົວໜ້າສ່ວຍສາອາກອນປະຈຳແຂວງ, ມີບັນດາຫົວໜ້າຂະແໜງ, ຮອງຫົວໜ້າຂະແໜງອ້ອມຂ້າງສ່ວຍສາອາກອນປະຈຳແຂວງ ແລະ ບັນດາທ່ານຫົວໜ້າສ່ວຍສາອາກອນປະຈຳເມືອງ 11 ເມືອງ, ພ້ອມດ້ວຍພະນັກງານວິຊາການສ່ວຍສາອາກອນປະຈຳແຂວງເຂົ້າຮ່ວມ. ທ່ານ ເພັດສົມພອນ ພົງໄພປະດິດ ໄດ້ກ່າວເປີດຊຸດຝຶກອົບຮົມວ່າ, ຈຸດປະສົງ ແລະ ເປົ້າໝາຍໃນການຈັດຝຶກອົບຮົມໃນຄັ້ງນີ້ ແມ່ນເພື່ອເຮັດໃຫ້ຄະນະນຳຂັ້ນຂະແໜງ, ຫົວໜ້າສ່ວຍສາອາກອນປະຈຳເມືອງ, ພະນັກງານຫຼັກແຫຼ່ງ, ພະນັກງານວິຊາການໄດ້ຮັບຮູ້ ໄດ້ຮັບຄວາມຮູ້, ໄດ້ຮັບຂໍ້ມູນຂ່າວສານທາງດ້ານນິຕິກຳຫຼັກຂອງວຽກງານສ່ວຍສາອາກອນ ທີ່ໄດ້ມີການປັບປຸງໃນໄລຍະໃໝ່ ແລະ ນິຕິກຳທີ່ຍັງສືບຕໍ່ນຳໃຊ້ໃນໄລຍະຜ່ານມາເຖິງປັດຈຸບັນ. ອີກອັນໜຶ່ງ ກໍເພື່ອອຸ່ນຄືນຕໍ່ນິຕິກຳທີ່ໄດ້ປະປ່ອຍ, ຫຼົງລືມ ຫຼື ບໍ່ຈັບເອົາມາຄົ້ນຄວ້າ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນປັດຈຸບັນ. ສຳລັບການຝຶກອົບຮົມຄັ້ງນີ້ ໂດຍຜ່ານການກະກຽມທາງດ້ານເນື້ອໃນ ແລະ ບັນດາເອກະສານນິຕິກຳຕ່າງໆ ທີ່ທາງຄະນະຮັບຜິດຊອບທີ່ຈະຂຶ້ນນຳສະເໜີ ໃຫ້ການບັນລະຍາຍ ແລະ ແລກປ່ຽນບົດຮຽນ, ເຊິ່ງປະກອບມີຫ້າຫົວຂໍ້ຫຼັກ, ໂດຍປະກອບມີຜູ້ຕາງໜ້າຂອງສີ່ຂະແໜງການອ້ອມຂ້າງສ່ວຍສາອາກອນປະຈຳແຂວງ ຈະຜັດປ່ຽນກັນຂຶ້ນບັນລະຍາຍ, ຍົກບັນຫາມາແລກປ່ຽນ, ປຶກສາຫາລື ເພື່ອໃຫ້ມີຄວາມຮັບຮູ້ ແລະ ເຂົ້າໃຈແຈ້ງຕໍ່ລະບຽບ, ກົດໝາຍ, ນັບທັງວິທີການຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ, ເຊິ່ງການຝຶກອົບຮົມໃນຄັ້ງນີ້ໃຊ້ເວລາ 2 ມື້ເຕັມ. ພ້ອມນີ້, ທ່ານຍັງໄດ້ເນັ້ນອີກວ່າ, ເພື່ອບັນລຸຈຸດປະສົງດັ່ງກ່າວນັ້ນ, ນັກສຳມະນາກອນທັງໝົດຈົ່ງຍົກສູງຄວາມຮັບຜິດຊອບ, ຕັ້ງໜ້າຄົ້ນຄວ້າເຊື່ອມຊຶມ ແລະ ແລກປ່ຽນປະກອບຄຳຄິດຄຳເຫັນ ທີ່ມີລັກສະນະເປັນເຈົ້າການໃນການນຳເອົາບົດຮຽນໄປໝູນໃຊ້ເຂົ້າໃນຊີວິດປະຈຳວັນ ແລະ ວຽກງານທີ່ຕົນເອງຮັບຜິດຊອບ, ເພື່ອສົມທຽບບັນດາບົດຮຽນທີ່ໄດ້ຮຽນກັບພຶດຕິກຳໃນການເຄື່ອນໄຫວວຽກງານຂອງຕົນໃນໄລຍະທີ່ຜ່ານມາ, ໄປປັບປຸງວຽກງານສ່ວຍສາອາກອນ ໃຫ້ມີການຫັນປ່ຽນດີຂຶ້ນຢ່າງຕັ້ງໜ້າ ແລະ ສາມາດບັນລຸຜົນຕາມການມອບໝາຍທີ່ຂັ້ນເທິງໄດ້ວາງໄວ້. ກອງປະຊຸມປຶກສາຫາລືການໂຄສະນາເຜີຍແຜ່ໂຄງການຂົນສົ່ງແບບຍືນຍົງ BRT ຕາມໂຮງຮຽນທີ່ຢູ່ລຽບຕາມເສັ້ນທາງ BRT ແລະ ໂຮງຮຽນໃກ້ຄຽງ ໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ທີ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ໂດຍມີທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ບຸນຍະວັດ ນິລະໄຊ ກ່າວວ່າ ການໂຄສະນາເຜີຍແຜ່ໂຄງການ BRT ມີເປົ້າໝາຍເພື່ອໃຫ້ປະຊາຊົນໃນນະຄອນຫຼວງວຽງຈັນ, ໂດຍສະເພາະຄູອາຈານ ແລະ ນັກຮຽນ ໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດ, ຄວາມໝາຍ, ຄວາມສຳຄັນ ແລະ ຜົນປະໂຫຍດຂອງການນຳໃຊ້ລົດເມດ່ວນ BRT ໃນການເດີນທາງ. ໂຄງການນີ້ຍັງເປັນການສົ່ງເສີມນະໂຍບາຍຂອງພາກລັດ ໃນການພັດທະນາເມືອງໃຫ້ທັນສະໄໝ ແລະ ແກ້ໄຂບັນຫາການຈະລາຈອນແອອັດໃນອະນາຄົດ, ໂດຍການຫັນມາໃຊ້ລະບົບຂົນສົ່ງສາທາລະນະໃຫ້ຫຼາຍຂຶ້ນ. ເຊິ່ງກິດຈະກຳໂຄສະນາເນັ້ນໃສ່ໂຮງຮຽນຕ່າງໆຕາມເສັ້ນທາງ BRT ເຊັ່ນ ມະຫາວິທະຍາໄລແຫ່ງຊາດ, ໂຮງຮຽນ ມສ ສາທິດ, ໂຮງຮຽນ SOS, ໂຮງຮຽນ ມສ ລາວຫວຽດ, ໂຮງຮຽນ ມສ ມິດຕະພາບລາວໂຮຈິມິນ, ໂຮງຮຽນ ມສ ໜອງບອນ, ໂຮງຮຽນ ມສ ສິນໄຊ, ໂຮງຮຽນ ມສ ວຽງຈັນ, ໂຮງຮຽນ ມສ ເຈົ້າອະນຸວົງ ແລະ ໂຮງຮຽນ ມສ ເພຍວັດ. ໂດຍຈຸດປະສົງຫຼັກແມ່ນເພື່ອຊຸກຍູ້ໃຫ້ຄູອາຈານ, ນັກຮຽນ ແລະ ນັກສຶກສາຫັນມານຳໃຊ້ລົດເມ BRT ໃຫ້ຫຼາຍຂຶ້ນ, ເພື່ອຫຼຸດຜ່ອນການຈະລາຈອນແອອັດ, ຫຼຸດຜ່ອນຄວາມສ່ຽງອຸບັດຕິເຫດ ແລະ ສ້າງວິໄນການເດີນທາງທີ່ປອດໄພໃນສັງຄົມ ແລະ ທັງຮັກສາສິ່ງແວດລ້ອມ. ຈາກນັ້ນ, ໃນກອງປະຊຸມຍັງໄດ້ປຶກສາຮູບແບບການໂຄສະນາຜ່ານສື່ຕ່າງໆ ແລະ ຫາລືບັນຫາທີ່ກ່ຽວຂ້ອງ ເພື່ອໃຫ້ການດຳເນີນວຽກງານມີປະສິດທິຜົນສູງສຸດ. ເຮັດແນວໃດຈະຊ່ວຍໂຄສະນາສື່ສານໃຫ້ສັງຄົມໄດ້ເຂົ້າໃຈເຖິງຄວາມສຳຄັນ ແລະ ຄວາມສະດວກສະບາຍໃນການໃຊ້ບໍລິການຂອງລົດເມດ່ວນ BRT, ລວມໄປເຖິງການກະກຽມຈະມີການປັບປ່ຽນການສັນຈອນໃໝ່ໃນເກົ້າເສັ້ນທາງຄື ຖະໜົນແຄມຂອງປ່ຽນເປັນສອງທິດທາງ ຫຼື Two Way, ຖະໜົນເຈົ້າຟ້າງຸ່ມປ່ຽນເປັນເສັ້ນທາງ One Way ຂາເຂົ້າ, ຖະໜົນສີຖານປ່ຽນເປັນເສັ້ນທາງ One Way ທາງລົງ, ຖະໜົນຂຸນບູລົມປ່ຽນເປັນເສັ້ນທາງ One Way ທາງຂຶ້ນ, ຖະໜົນເຈົ້າອະນຸປ່ຽນເປັນເສັ້ນທາງຂາເຂົ້າ, ຖະໜົນຝຣັ່ງຊົວຢິນປ່ຽນເປັນສອງທິດທາງ ຫຼື Two Way, ຖະໜົນໜໍ່ແກ້ວກຸມມານປ່ຽນເປັນສອງທິດທາງ Two Way, ຖະໜົນມັນທາທຸລາດປ່ຽນ ເປັນສອງທິດທາງ two way ແລະ ຖະໜົນຕໍ່ໜ້າສະຖານທູດຝຣັ່ງ ປ່ຽນເປັນສອງທິດທາງ two way ເຊິ່ງຈະໄດ້ເລີ່ມຈັດຕັ້ງປະຕິບັດຢ່າງເປັນທາງການໃນວັນທີ 28 ກຸມພາ 2026 ນີ້ເປັນຕົ້ນໄປ. ພິທີດັ່ງກ່າວໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີເຊັນສັນຍາຄັ້ງນີ້ໂດຍປະລິນຍາເອກ ທັດສະກາ ສະພັງທອງ ຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ແລະ ທ່ານນາງ ກົມມະລີ ວິລະພັນ ຫົວໜ້າກົມ ແລະ ຫົວໜ້າໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ, ໂດຍການໃຫ້ກຽດຮ່ວມເປັນສັກຂີພະຍານຂອງພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຮອງສາດສະດາຈານ ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານຫົວໜ້າຫ້ອງການ, ມີທ່ານຫົວໜ້າກົມຈາກທັງສອງກະຊວງເຂົ້າຮ່ວມ. ພິທີເຊັນບົດບັນທຶກຄວາມເຂົ້າໃຈ MOU ກ່ຽວກັບການເຊື່ອມລະບົບຖານຂໍ້ມູນພົ້ນທຸກ ແລະ ພັດທະນາ ແລະ ລະບົບຈົດທະບຽນ ແລະ ສະຖິຕິພົນລະເມືອງເອເລັກໂຕນິກ, ໂດຍການເຊື່ອມສານລະບົບຖານຂໍ້ມູນພົ້ນທຸກ ແລະ ພັດທະນາເຂົ້າກັບລະບົບຈົດທະບຽນ ແລະ ສະຖິຕິພົນລະເມືອງເອເລັກໂຕນິກ, ເຊິ່ງເປັນວຽກງານໜຶ່ງທີ່ຜັນຂະຫຍາຍບັນດາວິໄສທັດ, ຍຸດທະສາດ, ເປົ້າໝາຍ SDGs ໂດຍຈະໄດ້ນຳໃຊ້ຂໍ້ມູນຈາກຜົນການປະເມີນສະພາບພົ້ນທຸກ ແລະ ພັດທະນາຕາມດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ສະບັບເລກທີ 348/ລບ ລົງວັນທີ 16 ພະຈິກ 2017 ໂດຍສະເພາະແມ່ນຂໍ້ມູນໃນພາກສະມາຊິກຄອບຄົວ ເຊັ່ນ ຊື່, ນາມສະກຸນ, ວັນເດືອນປີເກີດ, ເພດ, ອາຍຸ, ສະຖານະພາບຂອງບຸກຄົນ ທີ່ມີໃນຖານຂໍ້ມູນສະໜອງໃຫ້ກັບລະບົບຈົດທະບຽນ ແລະ ສະຖິຕິພົນລະເມືອງເອເລັກໂຕນິກ ເພື່ອດຳເນີນການຈົດທະບຽນການເກີດ ແລະ ກ້າວໄປເຖິງການອອກລະຫັດພົນລະເມືອງ. ໃນໄລຍະຜ່ານມາ ກ່ອນຈະມີພິທີລົງນາມຄັ້ງນີ້ ໃນດ້ານວິຊາການໄດ້ທົດລອງເອົາຂໍ້ມູນຜ່ານ Excel ໄປດຳເນີນການຈົດທະບຽນການເກີດ ແລ້ວເຫັນວ່າມີປະສິດທິຜົນ, ປະຢັດເວລາ ແລະ ປະຢັດງົບປະມານ ທີ່ຈະຕ້ອງລົງໄປດຳເນີນຢູ່ແຕ່ລະຄອບຄົວ. 24 ກຸມພາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານຫົວໜ້າກົມສິ່ງແວດລ້ອມ, ຮອງຫົວໜ້າກົມ, ຫົວໜ້າຫ້ອງວ່າການແຂວງໄຊສົມບູນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງໄຊສົມບູນ, ຕາງໜ້າຈາກບັນດາກົມ, ບໍລິສັດອຸດົມຊັບພັດທະນາຈຳກັດຜູ້ດຽວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສປປ ລາວ ໄດ້ກຳນົດເປົ້າໝາຍໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ເພື່ອນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ຍົກລະດັບຊີວິດຂອງປະຊາຊົນໃຫ້ດີຂຶ້ນ, ສ້າງສັງຄົມທີ່ມີຄວາມສະຫງົບສຸກ ແລະ ຂັບເຄື່ອນການພັດທະນາທີ່ມີຄວາມຍືນຍົງ. ຂະແໜງບໍ່ແຮ່ເປັນຂະແໜງໜຶ່ງທີ່ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ສ້າງລາຍຮັບຢ່າງຫຼວງຫຼາຍເຂົ້າງົບປະມານຂອງລັດ, ເຊິ່ງລັດຖະບານໄດ້ມີວິໄສທັດສົ່ງເສີມການພັດທະນາແຮ່ທາດແບບມີສ່ວນຮ່ວມຂອງຂະແໜງການ ແລະ ທ້ອງຖິ່ນຢ່າງກວ້າງຂວາງ ເພື່ອຫຼຸດຜ່ອນຜົນກະທົບທາງດ້ານລົບຕໍ່ສິ່ງແວດລ້ອມ, ກໍຄືຮັບປະກັນການນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງ ແລະ ຮັບປະກັນຄວາມເປັນທຳໃນການກະຈາຍຜົນປະໂຫຍດຈາກໂຄງການພັດທະນາບໍ່ແຮ່, ໂດຍໄດ້ວາງຍຸດທະສາດການພັດທະນາແຮ່ທາດ ແລະ ນຳໃຊ້ກົດໝາຍວ່າດ້ວຍແຮ່ທາດສະບັບປັບປຸງໃໝ່ ເພື່ອຄຸ້ມຄອງການພັດທະນາແຮ່ທາດໃຫ້ມີປະສິດທິຜົນ, ນຳໃຊ້ຊັບພະຍາກອນແຮ່ທາດໃຫ້ເກີດຜົນປະໂຫຍດສູງສຸດ, ເອົາໃຈໃສ່ການອະນຸລັກຊັບພະຍາກອນທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ ແລະ ຄວາມປອດໄພສຸຂະພາບຂອງຜູ້ອອກແຮງງານ, ມີການປິດບໍ່ ແລະ ຟື້ນຟູເນື້ອທີ່ເຂດບໍ່ແຮ່ໃຫ້ສາມາດນຳໃຊ້ຄືນ, ສົ່ງເສີມການປຸງແຕ່ງແຮ່ທາດພາຍໃນປະເທດເປັນຜະລິດຕະພັນສຳເລັດຮູບ ແລະ ເຄິ່ງສຳເລັດຮູບ ແລ້ວຈຶ່ງສົ່ງອອກ ເພື່ອເພີ່ມມູນຄ່າທາງເສດຖະກິດ, ປະກອບສ່ວນໃນການສ້າງວຽກເຮັດງານທຳໃຫ້ປະຊາຊົນນັບມື້ນັບຫຼາຍຂຶ້ນ. ສຳລັບໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຄຳເນື້ອທີ່ 4.93 ກິໂລຕາແມັດ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ຂອງບໍລິສັດອຸດົມຊັບພັດທະນາບໍ່ແຮ່ 2 ຈຳກັດ ເປັນບໍລິສັດລົງທຶນພາຍໃນ, ໄດ້ຈົດທະບຽນວິສາຫະກິດ. ພ້ອມນັ້ນ, ບໍລິສັດໄດ້ຮ່ວມມືກັບກະຊວງປ້ອງກັນປະເທດ ໄດ້ສຶກສາຂໍ້ມູນແຮ່ທາດເບື້ອງຕົ້ນ ຢູ່ເຂດບ້ານນ້ຳຊານ ເມືອງລ່ອງແຈ້ງ ແຂວງໄຊສົມບູນ ແລະ ໄດ້ຮັບອະນຸຍາດເຊັນສັນຍາກັບລັດຖະບານໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຄຳຢູ່ເຂດບ້ານນ້ຳຊານ ເມືອງລ່ອງແຈ້ງ ໃນວັນທີ 4 ຕຸລາ 2021. ພາຍຫຼັງເຊັນສັນຍາແລ້ວ, ໄດ້ຈົດທະບຽນສ້າງຕັ້ງບໍລິສັດອຸດົມຊັບພັດທະນາບໍ່ແຮ່ ເພື່ອເຄື່ອນໄຫວວຽກງານຂອງໂຄງການດັ່ງກ່າວ. ໃນທີ່ປະຊຸມຍັງໄດ້ປຶກສາຫາລື ແລະ ປະກອບຄຳເຫັນທາງດ້ານວິຊາການ ເພື່ອມາປັບປຸງແກ້ໄຂຜົນກະທົບທາງດ້ານສິ່ງແວດລ້ອມ, ບັນຫານ້ຳເປື້ອນ, ຝຸ່ນລະອອງ, ສິ່ງເສດເຫຼືອ ແລະ ອື່ນໆ ທີ່ອາດຈະເກີດຂຶ້ນໃນອະນາຄົດ. 800 ລ້ານກີບ. ອີງຕາມບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາອົງການກາແດງນະຄອນຫຼວງວຽງຈັນ 5 ປີ ແຕ່ປີ 2021 ຫາ 2025 ຕໍ່ກອງປະຊຸມໃຫຍ່ສະມາຊິກພັກໜ່ວຍພັກຮາກຖານ ອົງການກາແດງນະຄອນຫຼວງວຽງຈັນ ຄັ້ງທີ 1 ໃນວັນທີ 24 ກຸມພາຜ່ານມາ, ເຊິ່ງໄດ້ໃຫ້ຮູ້ວ່າ ໃນໄລຍະ 5 ປີຜ່ານມາ, ອົງການກາແດງນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດກົດໝາຍວຽກງານກາແດງ, ໂດຍສະເພາະດ້ານວຽກງານມະນຸດສະທຳໃຫ້ແກ່ປະຊາຊົນເຂົ້າເຖິງການຊ່ວຍເຫຼືອບັນເທົາທຸກເບື້ອງຕົ້ນເຊັ່ນ ຄອບຄົວທີ່ໄດ້ຮັບຜົນກະທົບຈາກພະຍາດໂຄວິດ-19 ຈຳນວນ 137 ຄອບຄົວ 29 ບ້ານ ມີ 733 ຄົນ, ໄຟໄໝ້ເຮືອນ 147 ຄອບຄົວ, ລົມພາຍຸພັດ 37 ຄອບຄົວ, ໄພນ້ຳຖ້ວມ 7 ເມືອງ, ຜູ້ດ້ອຍໂອກາດ 487 ຄອບຄົວ, ມີ 1,760 ຄົນ, ລວມມູນຄ່າທັງໝົດ 863 ລ້ານກວ່າກີບ ແລະ ມອບອຸປະກອນການຮຽນເຄື່ອງນຸ່ງຫົ່ມ ໃຫ້ນັກຮຽນທີ່ຂາດເຂີນສາມໂຮງຮຽນ ມີ 575 ຄົນ ເປັນເງິນ 180 ລ້ານກວ່າກີບ. ນອກຈາກນີ້ຍັງໄດ້ຮັບການມອບໂອນວຽກງານກູ້ຊີບກູ້ໄພຈາກພະແນກພາຍໃນນະຄອນຫຼວງວຽງຈັນ ໃຫ້ອົງການກາແດງນະຄອນຫຼວງວຽງຈັນຄຸ້ມຄອງສີ່ພາກສ່ວນຄື ມູນນິທິຈີນ 1628, ມູນນິທິຮ່ວມໃຈ 1630, ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ແລະ ສະມາຄົມກູ້ໄພພູເຂົາຄວາຍ. ພ້ອມດຽວກັນຍັງໄດ້ຈັດຕັ້ງໜ່ວຍກູ້ໄພຮັບປະຈຳການປະຖົມພະຍາບານ ໃນງານບຸນນະມັດສະການພະທາດຫຼວງວຽງຈັນ, ງານມະຫະກຳກິລາແຫ່ງຊາດປະຈຳປີ 2025 ລວມມີ 5,827 ກໍລະນີ, ນຳສົ່ງໂຮງໝໍ 44 ກໍລະນີ, ເສຍຊີວິດໜຶ່ງກໍລະນີ, ໄດ້ເອົາໃຈໃສ່ປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ ຮ່ວມກັບສະຖາບັນເລືອດແຫ່ງຊາດຢູ່ພາຍໃນເກົ້າຕົວເມືອງ ແລະ ບັນດາພະແນກການ, ອົງການລັດທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ, ບັນລຸ 3 ສ່ວນຮ້ອຍຂອງປະຊາກອນນະຄອນຫຼວງວຽງຈັນ, ຄາດໝາຍ 2 ສ່ວນຮ້ອຍ. ພ້ອມດຽວກັນກໍຍັງໄດ້ຮັບເຄື່ອງຊ່ວຍເຫຼືອຈາກສະພາກາແດງສາທາລະນະລັດເກົາຫຼີ ປະກອບມີເຄື່ອງນຸ່ງຫົ່ມ 100 ແກດ, ເກີບ 200 ແກດ, ເຄື່ອງຂຽນກະເປົາປຶ້ມ 560 ຊຸດ, ເຄື່ອງໃຊ້ຄົວເຮືອນ 48 ຊຸດ, ລວມມູນຄ່າ 748 ລ້ານກວ່າກີບ. ໄດ້ຮັບເຄື່ອງຊ່ວຍເຫຼືອຜ່ານອົງການກາແດງແຫ່ງຊາດລາວ, ຮັບຈາກສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ມີເຄື່ອງສຸຂະອະນາໄມ 40 ຊຸດ, ເຄື່ອງຢາງຊີບ 500 ຊຸດ, ລວມມີມູນຄ່າ 200 ກວ່າລ້ານກີບ ແລະ ໄດ້ຮັບການຊ່ວຍເຫຼືອຂອງສັງຄົມຜ່ານຕູ້ບໍລິຈາກຈຳນວນໜຶ່ງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ທີ່ໂຮງຮຽນດັ່ງກ່າວ ບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ຜູ້ອຳນວຍການໂຮງຮຽນ, ຄູສອນ, ຜູ້ປົກຄອງນັກຮຽນ ພ້ອມແຂກຖືກເຊີນ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ພຸດທະສອນ ແສງດາລາ ຜູ້ອຳນວຍການໂຮງຮຽນອະນຸບານປະຖົມທູນແກ້ວວັດທະນາ ໄດ້ໃຫ້ຮູ້ວ່າ ໂຮງຮຽນທູນແກ້ວວັດທະນາ ເປັນໂຮງຮຽນລ້ຽງເດັກອະນຸບານປະຖົມ ຕັ້ງຢູ່ບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ສ້າງຕັ້ງຂຶ້ນໃນສົກຮຽນ 2003 ຫາ 2004 ໂດຍທ່ານ ກຸນ ແສງດາລາ ຜູ້ເປັນພໍ່. ເບື້ອງຕົ້ນມີນັກຮຽນທັງໝົດ 40 ຄົນ, ປັດຈຸບັນແມ່ນມີນັກຮຽນທັງໝົດ 300 ກວ່າຄົນ, ເປັນຍິງ 157 ຄົນ, ມີຄູສອນ 18 ທ່ານ, ເປັນຄູຈາກຕ່າງປະເທດສອງທ່ານ. ໂຮງຮຽນມີເດີ່ນອາຄານທີ່ສວຍງາມ ແລະ ປອດໄພ, ມີຫ້ອງຮຽນ, ຫ້ອງນ້ຳທີ່ຄົບທຸກຊັ້ນ, ມີຫ້ອງສະໝຸດ, ຫ້ອງວາງສະແດງ, ຫ້ອງດົນຕີ, ລວມໄປເຖິງສວນດອກໄມ້ປະດັບ, ມີສວນຄົວປອດສານພິດ ແລະ ມີບ່ອນຕ່ຳຫູກຝຶກສອນນັກຮຽນຕ່ຳແພບ່ຽງ ແລະ ຕີນສິ້ນ ທີ່ເປັນສີເອກະລັກຂອງໂຮງຮຽນ. ສຳລັບການຈັດຕັ້ງປະຕິບັດການຮຽນການສອນ ແມ່ນໄປຕາມຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ, ປະຕິບັດຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ, ປະຕິບັດສາມຂໍ້ແຂ່ງຂັນຢ່າງຕັ້ງໜ້າ, ໂດຍອີງໃສ່ເຈັດໜ້າວຽກຂອງຜູ້ບໍລິຫານການສຶກສາ, ອີງໃສ່ຕົວຊີ້ວັດທັງຫົກດ້ານ, 42 ຕົວຊີ້ວັດຂອງມາດຕະຖານໂຮງຮຽນຕົວແບບຄຸນນະພາບ ແລະ ແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ກໍຄືຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ຈົນໄດ້ຮັບນາມມະຍົດເປັນໂຮງຮຽນຕົວແບບຄຸນນະພາບໃນຊັ້ນປະຖົມສຶກສາປະຈຳສົກຮຽນ 2024 ຫາ 2025 ຂອງນະຄອນຫຼວງວຽງຈັນ ໄດ້ຈັດພິທີປະກາດ ແລະ ເປີດປ້າຍຂຶ້ນໃນຄັ້ງນີ້ຢ່າງພາກພູມໃຈ. ໃນໂອກາດນີ້, ທ່ານນາງ ລີປາເອຍ ລີບົວປາວ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜູ້ປະກອບການ, ກໍຄືຜູ້ອຳນວຍການໂຮງຮຽນທີ່ສາມາດສ້າງໂຮງຮຽນທູນແກ້ວວັດທະນາ ໄດ້ ດ້ຮັບນາມມະຍົດເປັນໂຮງຮຽນຕົວແບບຄຸນນະພາບອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ. ເວົ້າລວມເວົ້າສະເພາະກໍຄືເມືອງໄຊເສດຖາ, ເຊິ່ງການສ້າງໂຮງຮຽນຕົວແບບຄຸນນະພາບນີ້ກໍບໍ່ແມ່ນເລື່ອງງ່າຍ, ໂດຍອີງໃສ່ມາດຕະຖານ ແລະ ຕົວຊີ້ວັດຕ່າງໆນັ້ນ. ຂໍສະແດງຄວາມຊົມເຊີຍຕໍ່ຜູ້ບໍລິຫານໂຮງຮຽນ, ຄະນະອຳນວຍການໂຮງຮຽນ ແລະ ຄູອາຈານ ທີ່ໄດ້ຈັດຕັ້ງຜັນຂະຫຍາຍ ເຮັດໃຫ້ຂະແໜງການສຶກສາ, ວິທະຍາສາດ ແລະ ກິລາ ມີການພັດທະນາເປັນກ້າວໆ ແລະ ໃຫ້ຮັກສາມູນເຊື້ອ ແລະ ເປັນແບບຢ່າງໃຫ້ແກ່ໂຮງຮຽນແຫ່ງອື່ນໆ ທີ່ຈະມາຖອດຖອນແລກປ່ຽນບົດຮຽນນຳໃນອະນາຄົດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງວ່າການປົກຄອງແຂວງຈຳປາສັກ, ເຂົ້າຮ່ວມເປັນປະທານຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ທິບພະໄກສອນ ພູທິໄຈ ຫົວໜ້າອົງການກາແດງແຂວງຈຳປາສັກ ພ້ອມດ້ວຍຄະນະ, ມີກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກການອ້ອມຂ້າງແຂວງ, ເກົ້າຕົວເມືອງ, ໜຶ່ງນະຄອນ, ສະຖາບັນການສຶກສາ, ພາກສ່ວນທຸລະກິດເຂົ້າຮ່ວມ. ກອງປະຊຸມ ທ່ານ ທິບພະໄກສອນ ພູທິໄຈ ໄດ້ສະເໜີພາບລວມກ່ຽວກັບຜົນສຳເລັດໃນການຈັດຕັ້ງປະຕິບັດວຽກງານການຈັດຫາເລືອດປະຈຳປີ 2025 ເຊິ່ງສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດໃນແຕ່ລະດ້ານ, ເປັນຕົ້ນ ສູນເລືອດແຂວງຈຳປາສັກ ແມ່ນຂະແໜງການໜຶ່ງທີ່ຂຶ້ນກັບອົງການກາແດງແຂວງຈຳປາສັກ, ເຊິ່ງເຄື່ອນໄຫວວຽກງານມະນຸດສະທຳ, ປຸກລະດົມຂົນຂວາຍການບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ ແລະ ມີໜ້າທີ່ສະໜອງເລືອດທີ່ປອດໄພ, ພຽງພໍໃຫ້ແກ່ຄົນເຈັບທີ່ຕ້ອງການປິ່ນປົວດ້ວຍເລືອດໃນທົ່ວແຂວງຈຳປາສັກ, ພາຍໃຕ້ການຊີ້ນຳຈາກອົງການກາແດງແຂວງ. ສຳລັບວຽກງານການປຸກລະດົມຮັບເລືອດ ແມ່ນໄດ້ຕິດຕໍ່ພົວພັນຂໍຮັບບໍລິຈາກເລືອດ 460 ຄັ້ງ, ລົງຮັບບໍລິຈາກເລືອດຕົວຈິງ 149 ຄັ້ງ, ຮັບບໍລິຈາກເລືອດນອກສູນ 795 ຖົງ, ຮັບບໍລິຈາກເລືອດໃນສູນ 4,228 ຖົງ, ລວມເລືອດທັງໝົດ 5,022 ຖົງ, ໂດຍຄາດໝາຍປີ 2025 ໃຫ້ໄດ້ 5,300 ຖົງ, ໄດ້ຕົວຈິງ 5,022 ຖົງ, ເທົ່າກັບ 94.7 ສ່ວນຮ້ອຍ. ການກວດວິເຄາະເລືອດ ແມ່ນໄດ້ກວດໝວດເລືອດ ABO ທັງໝົດ 12,409 ຄົນ, ກວດໝວດເລືອດຣີເສີດ ທັງໝົດ 17,711 ຄົນ, ກວດພະຍາດນຳສົ່ງທາງເລືອດ 5,111 ຄົນ ແລະ ເລືອດທີ່ບໍ່ໄດ້ຄຸນນະພາບ, ເລືອດຕິດເຊື້ອ 89 ຖົງ, ແທງບໍ່ເຕັມ 27 ຖົງ, ເລືອດໝົດອາຍ 45 ຖົງ. ການເບີກຈ່າຍເລືອດ ນະໂຍບາຍບັດ 151 ຖົງ, ໂຮງໝໍຂໍມາ 6,314 ຖົງ, ສາມາດສະໜອງໄດ້ 5,447 ຖົງ, ໃນນັ້ນນະໂຍບາຍລ້າ 12 ຖົງ. ໃນໂອກາດນີ້ ທ່ານ ສົມບູນ ເຮືອງວົງສາ ປະທານກອງປະຊຸມ ກໍໄດ້ມີຄຳເຫັນໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ກັບສູນເລືອດ ກໍຄືອົງການກາແດງຂອງແຂວງ ທີ່ສາມາດປຸກລະດົມການບໍລິຈາກເລືອດ ເຊິ່ງປະຕິບັດຕົວຈິງໄດ້ 5,022 ຖົງ, ເທົ່າກັບ 94.7 ສ່ວນຮ້ອຍຂອງແຜນການປີ, ພ້ອມກັບສະໜອງເລືອດທີ່ປອດໄພໃຫ້ແກ່ໂຮງໝໍພາຍໃນແຂວງ ແລະ ແຂວງໃກ້ຄຽງໄດ້ຢ່າງທັນການ ແລະ ການຂະຫຍາຍຕົວຂອງເຄືອຂ່າຍທີ່ເຫັນໄດ້ເຖິງຄວາມຕື່ນຕົວຂອງກຸ່ມໄວໜຸ່ມ, ນັກສຶກສາ ແລະ ພາກສ່ວນເອກະຊົນ ທີ່ເຂົ້າມາມີສ່ວນຮ່ວມຫຼາຍຂຶ້ນ, ເຮັດໃຫ້ວຽກງານເລືອດບໍ່ແມ່ນແຕ່ພາລະກິດຂອງກາແດງຢ່າງດຽວ, ແຕ່ເປັນພາລະກິດຂອງທົ່ວສັງຄົມ. ຄວາມປອດໄພ ແລະ ຄຸນນະພາບການບໍລິຫານຄັງເລືອດ ມີການປັບປຸງທາງດ້ານເຕັກນິກ ແລະ ມາດຕະຖານ, ເຮັດໃຫ້ຜູ້ບໍລິຈາກ ແລະ ຜູ້ຮັບເລືອດມີຄວາມເຊື່ອໝັ້ນ. ຈາກນັ້ນກອງປະຊຸມກໍໄດ້ຜ່ານທິດທາງແຜນການປະຈຳປີ 2026 ຕື່ມອີກ. ປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ນີ້, ໂດຍມີທ່ານ ທອງໄຊ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ໄດ້ເຂົ້າຮ່ວມປຶກສາຫາລື ເພື່ອກຳນົດແນວທາງ ແລະ ກະກຽມຄວາມພ້ອມໃນການຈັດງານໃຫ້ສຳເລັດຢ່າງມີປະສິດທິຜົນ. ມີພັນເອກ ລຳຄູນ ວໍລະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ພ້ອມດ້ວຍບັນດາໜ່ວຍງານທີ່ກ່ຽວຂ້ອງຂັ້ນແຂວງ ແລະ ນະຄອນໄກສອນພົມວິຫານ ກໍໄດ້ເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປຶກສາຫາລືໃນຫຼາຍເນື້ອໃນສຳຄັນ ເຊັ່ນ ການກຳນົດເນື້ອໃນໃນກິດຈະກຳ, ການຕົບແຕ່ງ ແລະ ການຈັດສັນສະຖານທີ່, ການຈັດການສະແດງແສງສີສຽງໃຫ້ມີຄວາມຕື່ນຕາຕື່ນໃຈ, ການອອກແບບບູດສິນຄ້າ ແລະ ການຈັດວາງສະແດງສິນຄ້າທີ່ສະທ້ອນເຖິງເອກະລັກດ້ານວັດທະນະທຳຂອງແຂວງສະຫວັນນະເຂດ ໃຫ້ໂດດເດັ່ນ ແລະ ດຶງດູດນັກທ່ອງທ່ຽວ. ງານສະຫວັນສຸກສັນຫັນສາຄັ້ງທີ 6 ນີ້ ຫຼື ສະຫວັນຟັນເຟສຄັ້ງທີ 6 ເປັນກິດຈະກຳສຳຄັນຂອງແຂວງ ທີ່ຈະຊ່ວຍສົ່ງເສີມວັດທະນະທຳ, ການທ່ອງທ່ຽວ ແລະ ເສດຖະກິດທ້ອງຖິ່ນໃຫ້ຂະຫຍາຍຕົວຢ່າງຍືນຍົງ. ພ້ອມ ພ້ອມທັງສ້າງບັນຍາກາດທີ່ຄຶກຄື້ນ ແລະ ຄວາມປະທັບໃຈໃຫ້ແກ່ປະຊາຊົນ ແລະ ນັກທ່ອງທ່ຽວທີ່ມາຮ່ວມງານ. ນອກຈາກນັ້ນ, ກອງປະຊຸມຍັງໄດ້ຫາລືເຖິງການຈັດລະບຽບການຈະລາຈອນ, ການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ມາດຕະການດ້ານຄວາມປອດໄພ, ການອຳນວຍຄວາມສະດວກໃຫ້ແກ່ຜູ້ຮ່ວມງານ ແລະ ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ, ເພື່ອເຮັດໃຫ້ການຈັດງານເປັນໄປດ້ວຍຄວາມເປັນລະບຽບຮຽບຮ້ອຍ ແລະ ປອດໄພສູງສຸດ. ພ້ອມກັນນັ້ນ, ຍັງໄດ້ກຳນົດແຜນປະຊາສຳພັນ ເພື່ອເຜີຍແຜ່ຂ່າວສານກ່ຽວກັບກິດຈະກຳຕ່າງໆຂອງງານ ໃຫ້ເຂົ້າເຖິງປະຊາຊົນຢ່າງກວ້າງຂວາງ ຜ່ານສື່ມວນຊົນ ແລະ ສື່ອອນລາຍ ເພື່ອດຶງດູດຜູ້ເຂົ້າຮ່ວມງານໃຫ້ຫຼາຍຂຶ້ນ. ຄະນະກຳມະການປົກຄອງແຂວງສາລະວັນ ມີບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການປົກຄອງເມືອງແປດເມືອງ, ຫົວໜ້າພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າປຶກສາຫາລື ແລະ ປະກອບຄຳເຫັນຕໍ່ບົດລາຍງານເປັນຕົ້ນ ລາຍງານການວາງແຜນຜັງເຄຫາຜັງເມືອງ, ການພັດທະນາເທດສະບານເມືອງ ແລະ ການຮັກສາຄວາມເປັນລະບຽບຮຽບຮ້ອຍໃນຕົວເມືອງສາລະວັນ, ການຈັດຕັ້ງປະຕິບັດວຽກງານພົວພັນປະສານງານລະຫວ່າງພາກລັດກັບສະພາການຄ້າ ແລະ ອຸດສາຫະກຳແຂວງ, ລາຍງານວຽກງານຄຸ້ມຄອງ ແລະ ພັດທະນາການທ່ອງທ່ຽວຂອງແຂວງ, ລາຍງານການຈັດລຽງໂຄງການບຸລິມະສິດຂອງແຂວງ ໄລຍະປີ 2026 ຫາປີ 2030, ລາຍງານກ່ຽວກັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ແຜນຈັດສັນງົບປະມານຂອງລັດປະຈຳປີ 2026. ນອກນີ້ຍັງໄດ້ປະກອບຄຳຄິດຄຳເຫັນກ່ຽວກັບການລິເລີ່ມໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຂອງຂະແໜງການ ແລະ ເມືອງ. ຈາກນັ້ນກໍໄດ້ມີການແລກປ່ຽນຄຳຄິດຄຳເຫັນ ແລະ ພິຈາລະນາທົບທວນຄືນກ່ຽວກັບໂຄງການດຳເນີນງານຂອງຄະນະກຳມະການປົກຄອງແຂວງ ເພື່ອເຮັດໃຫ້ບັນດາຂໍ້ຄົງຄ້າງໄດ້ຮັບການແກ້ໄຂແຕ່ລະກ້າວ. ພ້ອມກັນນັ້ນ, ທ່ານປະທານຄະນະກຳມະການປົກຄອງແຂວງ ໄດ້ເນັ້ນໃຫ້ຄະນະກຳມະການປົກຄອງເມືອງເທດສະບານ ທົບທວນຄືນແຜນຜັງການພັດທະນາ ໂດຍການໃຫ້ກຳນົດເອົາຈຸດເປົ້າໝາຍໃຫ້ຈະແຈ້ງວ່າ ພື້ນທີ່ໃດຄວນເລັ່ງລັດການພັດທະນາ ແລະ ຈັດວາງແຜນວາດຈຸດພັດທະນາໃຫ້ເໝາະສົມ, ພ້ອມທັງໃຫ້ວິເຄາະຄວາມເໝາະສົມຈຸດຄິວລົດແຂວງ, ເນື່ອງຈາກຈຸດເກົ່າມີຄວາມແອອັດ, ບໍ່ສອດຄ່ອງກັບການຂະຫຍາຍຕົວຂອງເມືອງ, ເພື່ອຮັບປະກັນໃຫ້ການພັດທະນາແຂວງສາລະວັນກາຍເປັນເມືອງທີ່ໜ້າຢູ່, ໜ້າຊົມ, ໜ້າ